ສະບາຍດີເນາະ ພະອາຈານມາແຕ່ແຂວງໃດ? ມາແຕ່ສະຫວັນນະເຂດ. ອໍ ບ້ານໃດເນາະ? ບ້ານໂພນສະຫວ່າງໃຕ້. ອໍ ວັດຊື່ວ່າຈັ່ງໃດ? ວັດໂພນສະຫວ່າງທຳມາລາມ ບ້ານໂພນສະຫວ່າງໃຕ້ ນະຄອນໄກສອນ ພົມວິຫານ. ອໍ ຂໍຂອບໃຈ. ຊື້ຕູ້ ເພື່ອຈະໄດ້ໄປນຳໃຊ້ໃນງານບຸນນະມັດສະການພະທາດອີຮັງ ປະຈຳປີ 2025 ທີ່ຈະມາເຖິງນີ້. ເອົາ ສຳລັບ FC ຜູ້ໃດທີ່ຢູ່ແຖວນັ້ນເນາະ ວ່າຢູ່ໃກ້ໆເນາະ ກໍສາມາດໄປທຳບຸນໄດ້ເນາະ ໄປເຮັດບຸນເຮັດທານນຳເພິ່ນ ແລ້ວໄປຊົມ ໄປຟັງເຄື່ອງສຽງໄດ້ເນາະ. ສ່ວນຊຸດມື້ນີ້ເພິ່ນກະຈັດສຽງກາງໂຕທັອບເລີຍເນາະ ແລ້ວກະແອມກະເປັນແບຣນຂອງເຮົາເລີຍ ແລ້ວເອົາງ່າຍເປັນເຊັດຊຸດ 4x4 ເນາະ. ດອກເບສກະ 1200 ວັດນະ ຊັ້ນດຽວ ເປັນຊຸດ BV ສ່ວນຕູ້ກາງກະເປັນລາຍເລເນາະ ດອກໂຄງລໍ ດອກ 600 ວັດເນາະ ແລ້ວກະແຫຼມກະເປັນແຫຼມ R10 ເນາະ ເປັນແຫຼມຕົວດີເລີຍ. ແຕ່ວ່າເຊັດນີ້ຖືວ່າໃຊ້ກັບງານວັດຖືວ່າສຽງດີເນາະ ເນັ້ນໃນການເວົ້າເນາະ ເນັ້ນງານເວົ້າ ແລ້ວກະງານເທດເນາະ ງານເທດ ງານເວົ້າ ງານແຫຼ່ເນາະ. ຂໍຂອບໃຈພະອາຈານຫຼາຍໆ ຂໍຂອບໃຈນາຍເນາະ. ປະມານນີ້ເນາະ ຖືວ່າສະເທືອນຕັບເນາະ. ໃສ່ ຕັດໄຟ ແອມມັນຈະເປັນປະມານນີ້. ຕຽມແລ້ວນະ ຄັນທີໜຶ່ງ ມາສະຫວັນນະເຂດລະ. ຄັນທີສອງ 4x4 ນະ ສະຫວັນນະເຂດ. ຊຸດເປີດຢູ່ວັດເນາະ ງານບຸນ 4x4. ຮຽບຮ້ອຍ ຂອບໃຈ ຂອບໃຈ ຄັນທີສອງ ຊຸດ 4x4.